ອເຄ ດຽວພອນກໍຊິມາຕົວຢ່າງວິທີການຝາກເງິນເຂົ້າໃນໂບຣກ KBB ຊິຕົວຢ່າງການຝາກ 1000 ກີບກ່ອນນະ ດຽວເບິ່ງກັນ. ແລ້ວກະມັນກະບໍ່ແນ່ໃຈວ່າມັນເປັນຫຍັງວະ ອໍ ເວລາເຮົາສະກຣີນໜ້າຈໍຈັ່ງຊີ້ ມັນບໍ່ຢາກຕົງກັບສຽງຫັ້ນນະ ແລ້ວກະຫວັງວ່າທຸກຄົນຊິເຂົ້າໃຈ. ດຽວເຮົາມາເບິ່ງວິທີກັນ. ຄືທຸກຄົນສາມາດເຂົ້າຜ່ານບຣາວເຊີໄດ້ນະ ແລ້ວກະເຂົ້າຜ່ານແອັບມັນໄດ້ ແອັບ KBB ກໍສາມາດດາວໂຫຼດປົກກະຕິເລີຍ. ຈາກນັ້ນດຽວພອນກໍຊິຕົວຢ່າງເຂົ້າຜ່ານບຣາວເຊີເອົາ. ຫຼັງຈາກທີ່ວ່າທຸກຄົນລັອກອິນປົກກະຕິເຂົ້າໜ້ານີ້ປຶບ ຈາກນັ້ນເຂົ້າມາດ້ານນີ້ນະ ສາມຂີດນີ້ ທີ່ເຫັນເອົາມາໄປຊີ້ນີ້ ທຸກຄົນຄລິກເຂົ້າໄປ. ຈາກນັ້ນມັນຊິໂຊຂໍ້ມູນເຮົາໜ້ານີ້. ຈາກນັ້ນທຸກຄົນເຂົ້າໄປບ່ອນເງິນຝາກນີ້ນະ ເງິນຝາກນີ້ເລີຍ. ຄລິກເຂົ້າໄປປຶບ ຈາກນັ້ນມັນກໍຊິມີຫຼາຍຊ່ອງທາງ ຢ່າງເຊັ່ນ ເຮົາຝາກເປັນກີບຊິກະໂຕແລກ ຝາກເປັນໂດລາຊິກະໂຕສອງ ແລ້ວກະໃຊ້ Binance ແບບນີ້ໄດ້ ແລ້ວກະພວກກະເປົາຄຣິບໂຕໄດ້ ຢ່າງເຊັ່ນພວກເຊນຫຍັງຕ່າງໆຊີ້. ແຕ່ວ່າຄລິບນີ້ຊິຕົວຢ່າງການຝາກເປັນກີບ ໂຕນີ້ເລີຍ ໂຕແລກນີ້ນະ ໂຕແລກນີ້ເລີຍ. ກະທີ່ຈິງສາມາດອ່ານລາຍລະອຽດຕາມນີ້ໄດ້ ຫຼືວ່າຕົວພາສາຊີ້ ຕົວຢ່າງເຮົາເຂົ້າໄປມັນເປັນພາສາອັງກິດ ຫຼືວ່າພາສາອື່ນທີ່ວ່າເຮົາບໍ່ຖະໜັດ ຫຼືວ່າບໍ່ເຂົ້າໃຈຊີ້ ກໍປ່ຽນເປັນພາສາໄທເອົາ ງ່າຍດີ. ແລ້ວກໍຊິເຫັນວ່າ ອໍ ມັນຂັ້ນຕ່ຳຊີ້ ເຫັນບໍ່ ຈຳກັດ ເລີ່ມ 250,000 ກີບນະ ກໍຖືວ່າຂັ້ນຕ່ຳເລີຍ. ອັນນີ້ກໍຄືຂັ້ນຕ່ຳ. ຈາກນັ້ນເຮົາຢາກຝາກຊີ້ ກໍຄລິກເຂົ້າເງິນຝາກນີ້ເລີຍ ຄລິກເຂົ້າໄປປຶບ ມັນກໍຊິໂຊກີບຕົວແລກໃຫ້ເຮົາ. ແລ້ວກະຫ້ອງທີສອງກໍຄືຊິເປັນຈຳນວນເງິນ. ດຽວພອນຊິຕົວຢ່າງຝາກ 500,000 ກີບ ກໍປ້ອນໄປ 500,000 ກີບນະ. ແລ້ວກະມັນກໍຊິຕີເປັນ USD ໃຫ້ເຮົາວ່າ ອໍ 500,000 ກີບ ແລ້ວມັນໄດ້ເທົ່ານີ້. ອັນນີ້ຕົວຢ່າງໃຫ້ທຸກຄົນເບິ່ງ. ແລ້ວກະຫ້ອງນີ້ ການຮັບບັນຊີການຊື້ຂາຍນີ້ ເຊິ່ງຕົວຢ່າງເຮົາມີຫຼາຍບັນຊີຊີ້ ເຮົາກໍຄລິກຟັງຊັນນີ້ ແລ້ວກໍເລືອກ ສາມາດຄລິກເລືອກ ແລ້ວກໍມັນຊິເຫັນບັນຊີເຮົາຫຼາຍໆໂຕ. ຢາກຝາກເຂົ້າບັນຊີໃດກໍຄລິກບັນຊີນັ້ນ ແລ້ວກໍມັນກໍຊິເຫັນເລກບັນຊີໜ້ານີ້. ຫຼັງຈາກທີ່ວ່າເຮົາກອກຂໍ້ມູນໜ້ານີ້ສຳເລັດປຶບ ທຸກຄົນເບິ່ງຟັງຊັນດ້ານເທິງ ຂັ້ນຕອນຕໍ່ໄປນີ້ ທຸກຄົນຄລິກເຂົ້າໄປ. ປຶບ ຈາກນັ້ນມັນກໍຊິຣັນມາໜ້ານີ້ ເຮົາສາມາດເລືອກທະນາຄານໄດ້ ເຊິ່ງພອນຊິໃຊ້ BCA One ກໍຄລິກເຂົ້າໄປ ປຶບ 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 ມັນກໍກຳລັງຣີໂຫຼດ. ຈາກນັ້ນມັນກໍຊິໂຊ QR ໃຫ້ເຮົາ QR ຕົວນີ້ເລີຍ ແລ້ວກໍຈຳນວນເງິນເທົ່ານີ້ 500,000 ກີບ ເຊິ່ງເຮົາຕ້ອງໂອນໃຫ້ມັນຕົງ. ປຶບ ຄລິກບ່ອນດາວໂຫຼດ QR ນີ້ ແລ້ວກໍເພື່ອມາເອົາ QR ໂອເຄ ເພື່ອມາເອົາ QR ແລ້ວກໍເຮົາກໍເບິ່ງວ່າແບບຊື່ຫຍັງຕ່າງໆຊີ້ນະ. ແລ້ວກໍມັນກໍຊິໂຊລາຍລະອຽດ ທຸກຄົນຍໍຈັ່ງຊີ້ເບິ່ງ. ເຂົາບອກວ່າຫ້າມໃຊ້ຄຳອະທິບາຍ ຢ່າງເຊັ່ນ ເທຣດແລກປ່ຽນ ຊື່ໂບຣກເກີແບບນີ້ນະ. ຕົວມັນຫ້າມເຮົາກໍບໍ່ໃສ່. ໂອເຄ ຈາກນັ້ນເຮົາກໍມາໂອນເງິນປົກກະຕິເລີຍ ໂອນເງິນປົກກະຕິເລີຍ. ເຮົາໃຊ້ການຄ້າຊີ້ກະເອົາການຄ້າ ເຊິ່ງ ນະ ສ່ວນນີ້ພອນກໍຊິໃສ່ການຄ້າ ແລ້ວກໍຊິຕັດເອົາ ບໍ່ໃຫ້ທຸກຄົນເຫັນ. ໂອນປົກກະຕິເລີຍ. ໂອເຄ ຫຼັງຈາກທີ່ວ່າເຮົາໂອນເງິນສຳເລັດປຶບ ຍ້ອນກັບ ຈາກນັ້ນເຮົາມາກົດນີ້ ຍ້ອນກັບຄັ້ງໜຶ່ງປຶບ ແລ້ວກໍທຸກຄົນມາກົດບ່ອນໂອນແລ້ວຄັບນີ້ນະ ປຶບ ເຊິ່ງຕອນນີ້ເຮົາກໍໄດ້ໂອນໄປແລ້ວນະ. ລະບົບມັນກະກຳລັງປະມວນຜົນ ກໍຊິເປັນຕົວນີ້ເລີຍ ກໍຊິເຫັນຄຳສັ່ງຂອງເຮົາ ກໍມີແຕ່ລໍນະ ແປັບໜຶ່ງເງິນເຂົ້ານະ ແປັບໜຶ່ງເງິນເຂົ້າ. ໃຊ້ເວລາບໍ່ດົນນະ ບອກເລີຍວ່າແປັບໜຶ່ງ.